ຮັລໂຫຼ ສະບາຍດີ. ບໍ່ໃຫ້ເຫັນໜ້າເດີ ສັງເກດປາກກ່ອນເດີ ກ່ອນຊິກິນກັບຫຼັງກິນ. ກິນຫຍັງ? ນີ້ ມາມ່າເຜັດອີກແລ້ວ ບໍ່ໄດ້ກິນດົນລະ. ຫໍ່ໜຶ່ງ ກິນເບິດບໍ່ບຸ ກິນແຕ່ລະເທື່ອຫັ້ນບໍ່ເບິດຈັກເທື່ອ. ເພາະວ່າຫຍັງ ມັນເຜັດ ວ່າເປັນຄົນກິນເຜັດເດ້. ກິນອັນນີ້ກໍຍັງບໍ່ໄດ້ ນ້ຳຕຽມພ້ອມ ກິນກັບນີ້ ຜັກໝາກໄຊ ບ້ານຂ້ອຍເອີ້ນຜັກໝາກໄຊ ພາສາລາວເອີ້ນຜັກໝາກໄຊ. ເອົານີ້ປົກ ເຕັງ ຢາກໃຫ້ພວກເຈົ້າເຫັນຜັກໝາກໄຊນະ. ບໍ່ໃຫ້ເຫັນໜ້າ ໜ້າໃຫຍ່ລະ ເພາະວ່າຈໍບໍ່ພໍ. ຄຸກເຂົ້າໃຫ້ເຂົ້າກັນ ເບິ່ງວ່າຊິກິນໝົດບໍ່. ກິນແຕ່ລະເທື່ອບໍ່ເບິດເດ້ ແຕ່ກໍຢາກກິນອີກ. ເຫັນເຂົາກິນແລ້ວກໍຢາກກິນອີກ. ສັງເກດສີສັນ ຂ້ອຍໄປເບິ່ງຊ່ອງໃດເນາະ ກິນແລ້ວເອົາໝາກພິກໃສ່ພ້ອມ ໂອ້ ຂ້ອຍລະແສບໃສ່ຕາ. ບໍ່ເອົາມາຖູດອກ ເອົາຊ້ອນ ກ່ຽວໆໄວ້ຊີ້ລະເນາະ. ຊິກິນໄດ້ບໍ່ບຸ ແຕ່ຢາກ ເລື່ອງກິນໄດ້ໃຫ້ກິນໄດ້ ແຕ່ບໍ່ຮູ້ວ່າຊິເບິດຫຼືບໍ່. ບໍ່ໄດ້ກິນດົນໆ ກໍຍັງເຜັດຢູ່ຄືເກົ່າເນາະ ບາ. ເຜັດມາລະ ເລີ່ມມາລະ. ຢາກລອງໝີ່ທີ່ວ່າເຜັດທີ່ສຸດໃນໂລກຢູ່ເດ້. ດຽວໄປຕະຫຼາດມື້ໜ້າກ່ອນ. ເຜັດ. ນ້ຳຕາໄຫຼ. ຄຳສຸດທ້າຍ. ໝູ່ກິນໄດ້ ເຮົາກໍກິນໄດ້ຕົວະເນາະ. ໝົດນ້ຳໄປປ໋ອງໜຶ່ງ ເປັນໄດ້ບາດນີ້ ໄປລະ ບາຍບາຍ ເກືອບບໍ່ລອດ ສັງເກດ ຂອບໃຈທຸກຄົນທີ່ກົດຕິດຕາມ ຂອບໃຈທຸກຄົນທີ່ເຂົ້າມາຮັບຊົມ ບາຍບາຍ.